ຫໍສະໝຸດນະຄອນຫຼວງວຽງຈັນ ລົງເຄື່ອນໄຫວກິດຈະກຳສົ່ງເສີມການອ່ານຢູ່ສາມໂຮງຮຽນທາງເມືອງປາກງື່ມ, ເຊິ່ງໄດ້ເຮັດໃຫ້ນັກຮຽນເຂດຫ່າງໄກໄດ້ອ່ານປຶ້ມເລື່ອງໃໝ່ໆ ແລະ ພານັກຮຽນຟ້ອນລຳວົງຢ່າງເບີກບານມ່ວນຊື່ນອີກດ້ວຍ. ໂດຍປະຕິບັດຕາມຂໍ້ຕົກລົງຂອງຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ, ດັ່ງນັ້ນ, ພະນັກງານຫໍສະໝຸດ ແລະ ສູນວັດທະນະທຳເດັກ ນຳໂດຍທ່ານ ບຸນລ້ອມ ພາງພິລາວົງ ຫົວໜ້າກອງວິຊາການຫໍສະໝຸດ ແລະ ສູນວັດທະນະທຳເດັກ ໄດ້ລົງເຄື່ອນໄຫວກິດຈະກຳສົ່ງເສີມການອ່ານນອກສະຖານທີ່ ແລະ ລົງຊຸກຍູ້ຝຶກຊ້ອມວຽກງານສິລະປະຢູ່ໂຮງຮຽນປະຖົມດອນໄຮ, ໂຮງຮຽນປະຖົມນາຊອນ, ໂຮງຮຽນປະຖົມບ້ານພ້າວ ແລະ ໂຮງຮຽນສົມສະຫວາດ ທີ່ເມືອງປາກງື່ມ ນະຄອນຫຼວງວຽງຈັນ ໃນຄັ້ງວັນທີ 8 ຫາ 9 ພຶດສະພາ 2025 ຜ່ານມາ. ໃນນັ້ນ ມີຄູອາຈານພ້ອມດ້ວຍນັກຮຽນເຂົ້າຮ່ວມຈຳນວນ 450 ຄົນ. ສຳລັບການລົງເຄື່ອນໄຫວໃນຄັ້ງນີ້ ໄດ້ເຮັດໃຫ້ນັກຮຽນເຂດຫ່າງໄກສອກຫຼີກ ແລະ ເຂດທີ່ຂາດເຂີນປຶ້ມເລື່ອງຕ່າງໆ ໄດ້ອ່ານປຶ້ມເລື່ອງໃໝ່ໆ ເຊັ່ນ ປຶ້ມນິທານເລື່ອງຕ່າງໆ, ຫຼິ້ນເກມ, ຮ້ອງເພງ, ຟັງການເລົ່ານິທານ, ກິດຈະກຳຖາມຕອບຄວາມຮູ້ຮອບຕົວ ເພື່ອແຈກຂອງຂວັນຕ່າງໆ ແລະ ພານັກຮຽນຟ້ອນລຳວົງຢ່າງເບີກບານມ່ວນຊື່ນອີກດ້ວຍ.